ດີເດີທຸກຄົນ ສະບາຍດີຈາກສະພານມິດຕະພາບໄທລາວ ຫຼືວ່າຂົວມິດຕະພາບໄທລາວເນາະທຸກຄົນ. ມື້ນີ້ພວກເຮົາໄປກັບຄຳສີ. ສະບາຍດີເດີພີ່ນ້ອງ ຊິພາຂ້າມໄປອັນນັ້ນ ປະເທດໄທທຸກຄົນເນາະ. ຂ້າມໄປອັນນັ້ນ ໜອງຄາຍ ເພາະວ່າກົບນີ້ຈະໄປຊື້ເຄື່ອງທຸກຄົນ ແລ້ວກະຊ່ວງນີ້ນ້ຳມັນຢູ່ລາວມັນຂາດແດ່. ປ້າ ຄົນຫຼາຍແທ້ບໍ່ເຮີ້ຍ. ປຕທ ນີ້ກໍປິດເດ້ ປຕທ ບາງບ່ອນນະ ນ້ຳມັນໝົດທຸກຄົນ. ແມ່ນ ຂີ່ມາເມື່ອກີ້ນີ້ກໍບາງບ່ອນກໍປິດ. ແລະກະຫັ້ນແຫຼະ ເຮົາຊິໄປຊື້ເຄື່ອງຢູ່ໄທ ເຮົາກໍເລີຍຈະໄປເຕີມນ້ຳມັນເລີຍ. ເຕີມນ້ຳມັນຢູ່ໄທເລີຍເນາະ. ໜ້າຈະບໍ່ຂາດຕິ. ມາຈອດຢູ່. ເອີ ມັນມີໝ່ອງຈອດຢູ່ນະ. ມັນຕ້ອງຈອດບໍ່ ຫຼືມັນຕ້ອງໄປເລີຍ? ບໍ່ ມັນຕ້ອງຈອດ. ບ່າວຄຳສີນີ້ບໍ່ເຄີຍຂ້າມຕິມຶງ? ຂ້າມນີ້ ຂ້າມທາງນີ້ບໍ່ເຄີຍຈັກເທື່ອ ຄັ້ງແລກເດ້ນີ້. ເອີ ດຽວຊິພາເນາະ. ອັນນີ້ເຮົາຢູ່ວຽງຈັນເດ້ທຸກຄົນ ເຮົາຈະຂ້າມໄປໜອງຄາຍ. ສ່ວນຫຼາຍມຶງຂ້າມແຕ່ຢູ່ດ່ານອຸບົນຕິ? ແມ່ນ ຊ່ອງເມັກຕິ? ຂ້າມອຸບົນກັບຂ້າມມຸກດາຫານ. ເອີ ມຸກດາຫານຍັງບໍ່ເຄີຍຂ້າມເລີຍ. ແຕ່ອັນນີ້ກະເປັນນະຄອນຫຼວງເນາະທຸກຄົນ ແລ້ວມັນກະຈະຫຼາຍກວ່າດ່ານອື່ນໆນະ. ມັນເປັນເມືອງໃຫຍ່ເດ້ ເມືອງໃຫຍ່ ແລ້ວຂ້າມໄປໜອງຄາຍ. ມື້ນີ້ເຮົາຈະໄປອຸດອນນະທຸກຄົນ. ໄປ ລົງໄປ ໄປຍື່ນອອກປະເທດກ່ອນທຸກຄົນ ຕມ. ເອີ ມຶງພາສປອດເດ້. ໄປ ປຶ້ມລົດ ໄປ ເຮົາຈະໄປແລ່ນກ່ອນ ເອກະສານກ່ອນທຸກຄົນ. ທຸກຄົນ ເຮັດຂໍ້ມູນອີ່ຫຍັງຄົບແລ້ວ ຮຽບຮ້ອຍທຸກຄົນເນາະ. ອັນນີ້ເຮົາຂ້າມໄປ ຄັ້ງແລກເດ້ນີ້ ເບິດ 88,000 ກີບທຸກຄົນ ເພາະວ່າມັນຈະມີອັນຄ່າລົດນີ້ 20,000 ຄ່າຂ້າມຂົວ 8,000 ເປັນ 28 ແລ້ວກໍຄ່າບໍລິການ ກໍບໍ່ໄດ້ແພງ ຄົນລາວ 10,000 120 ອະ. ປະມານນັ້ນແຫຼະ. ອັນນີ້ແຫຼະ ເຮົາກໍໄປເສຍ 200 ບາດຢູ່ໄທນະ. ຄັ້ງແລກທີ່ຂ້າມຢູ່ຈັງຫວັດໜອງຄາຍນະທຸກຄົນເນາະ. ເພາະວ່າມັນຈະຕ້ອງກອກຂໍ້ມູນນີ້ເດ້ ໃບນີ້ເດ້ ໃບນີ້ນະ ປຶ້ມຕິດຕາມເຂົ້າອອກເມືອງຈັກຄົນ ເຮົາກໍຂຽນໃສ່. ຕົວນີ້ບໍ່ໄດ້ໃຊ້ຕິ ກັບມານີ້? ເອີ ເອົາໄວ້ນີ້ແຫຼະ ເອົາໄວ້ນຳກັນນີ້ແຫຼະ. ນີ້ທຸກຄົນ ເຮົາຈະຂ້າມໄປເຕີມນ້ຳມັນເນາະ ຊິໄດ້ເຕີມນ້ຳມັນແລ້ວເດ້ນີ້ ນ້ຳມັນ. ໂອ້ ເຕີມນ້ຳມັນຢູ່ໄທຫວາ. ມຶງວ່າ ກູວ່າຖືກກວ່າຢູ່ລາວເດ້ ຫຼືວ່າ ສູສີກັນເວີຍ ຫຼືວ່າສ່ຳກັນ? ສ່ຳໆກັນ. ເພາະວ່າຄັນໄລ່ອັດຕາແລກປ່ຽນມັນໜ້າຈະໄລ່ເລ່ຍກັນບໍ່ວະ? ແຕ່ລາວກັນ ຢູ່ລາວມັນລິດໜຶ່ງ 22,300. ເອີ ມາເບິ່ງເນາະ ອັນນີ້ແອັດຊັງແມ່ນບໍ່? ແອັດຊັງ. ເອີ ດຽວເຮົາໄປເບິ່ງວ່າ ແອັດຊັງນັ້ນຄືຫຍັງ ພາສາໄທເອີ້ນ ເບນຊິນບໍ່? ຈັ່ງວ່ານີ້ ງົງຄືກັນເດ້ ງົງຄືກັນ. ເບນຊິນກັບດີເຊວນີ້ງົງຄືກັນເນາະທຸກຄົນ. ແອັດຊັງ ກາຊວນ ລົດເກັງນະ ເບນຊິນບໍ່ວະ? ເບນຊິນຕິບໍ່? ໜ້າຈະດີເຊວມັ້ງ. ບໍ່ຈັກຄືກັນ ງົງ ບໍ່ຈັກຄືກັນເດ້ ເອີ້ນບໍ່ຄືກັນ. ນີ້ທຸກຄົນ ອໍ ຢູ່ທຸກ ລົດບັນທຸກຫຼາຍເນາະ. ດີແຕ່ວ່າເຮົາບໍ່ມາຊ່ວງອັນນັ້ນເດ້ ມັນມີລົດໄຟເດ້ ລົດໄຟນີ້ແຫຼະ ລາງລົດໄຟໃຊ່ບໍ່? ເອີ ມັນມານຳກັນເລີຍເນາະ. ປະມານ 2 ໂມງເຄິ່ງ ລົດໄຟ ປະມານ 2 ໂມງນີ້ ລົດໄຟເຂົາກໍຈະປິດທາງນີ້ ລົດໄຟໄປ ຕ້ອງລົດໄຟໄປກ່ອນບໍ່ ເຮົາຈັ່ງຜ່ານໄດ້? ເອີ ລົດໄຟໄປເບິດກ່ອນ ແລ້ວເຂົາຈຶ່ງເປີດທາງໃຫ້ອັນນີ້. ບັດນີ້ເຮົາກໍໄປອັນນັ້ນ ຕມ ຢູ່ໄທເນາະທຸກຄົນ. ໄປເຈີກັນ ກອກເອກະສານຫຍັງແລ້ວເບິດພຸ້ນແຫຼະ. ນີ້ຂ້າມມາແລ້ວເນາະທຸກຄົນ. ເຮົາອອກມາແຕ່ຈັກໂມງວະ? 2 ໂມງເຄິ່ງ. 2 ໂມງເຄິ່ງ ຕອນນີ້ 3 ໂມງ 40 ກໍປະມານຊົ່ວໂມງກວ່າຢູ່ດ່ານເນາະ. ອັນນີ້ຄົນບໍ່ຫຼາຍເລີຍເດ້ນີ້ ຄັນມຶງມາເສົາອາທິດນີ້ແຮງໜັກຊິ ຄົນຫຼາຍ. ຫຼາຍກວ່ານີ້. ລົດລາວຂ້າມມາຫຼາຍຂະໜາດເນາະ. ເອົາ ຂ້າມມາເຕີມນ້ຳມັນ. ອັນນີ້ໃບປະກັນໄພຄົບໝົດເນາະ ໄປຊື້ປະກັນໄພ. ເອື້ອຍນັ້ນລາວຍັງຖາມວ່າ ໄປໃສ ໄປເຕີມນ້ຳມັນບໍ່? ອີ່ຫຼີ ເອີ ກໍເລີຍວ່າ ເອີ ໂດຍແມ່ນແຫຼະ ໄປເຕີມນ້ຳມັນ ແລ້ວກໍມາຊື້ເຄື່ອງນຳ. ອັນນີ້ເຮົາກໍຮອດໜອງຄາຍເນາະທຸກຄົນ. ຕອນນີ້ພາກັນຄຶດໜັກ ລືມເຕີມເນັດໂຣມິງມາ ກົບກໍລືມ. ເນັດຫຍັງກໍບໍ່ມີນະນີ້ ບໍ່ມີເນັດເລີຍນີ້. ຊິມໄທກໍບໍ່ໄດ້ເອົາມານຳຢູ່ປາກເຊ ມີຢູ່ດອກ. ເອີ ມີແຕ່ໄປຊອກອັນ ຊື້ກາຟອກກາເຟ ຕໍ່ໄວຟາຍກັບເຂົາ ແລ້ວກະເຕີມໂຣມິງ. ໄດ້ບໍ່ລະ? ເອີ ກູເຕີມແລ້ວ ກູແຊໃຫ້ມຶງ ຮອດສະປອດ. ບໍ່ຖ້າເຕີມກໍໄດ້ ເຮົາຂ້າມມາຈັກຊົ່ວໂມງໜຶ່ງ ດຽວກໍກັບແລ້ວ. ຕອນແລງກໍກັບແລ້ວທຸກຄົນເອີຍ ມາຊື້ເຄື່ອງຊື້ຂອງ ແລ້ວກໍຫຼັກໆກໍມາເຕີມນ້ຳມັນນຳນີ້ແຫຼະເນາະ. ຄລິບນີ້ກໍ ດຽວເຮົາຈະໄປເຕີມ. ຈາກນີ້ໄກບໍ່ ເຂົ້າໄປຕົວເມືອງວະ? ປະມານຊົ່ວໂມງໜຶ່ງເດ້. ນີ້ໃດ? ໄປ ອຸດອນເດ້ ຈາກໜອງຄາຍ. ມຶງບໍ່ເຄີຍໄປຈັກເທື່ອແມ່ນບໍ່? ບໍ່. ນີ້ຕອນນີ້ 3 ໂມງ 40 ປະມານຊົ່ວໂມງໜຶ່ງ ແຕ່ມັນກະຂີ່ໄວບໍ່ໄດ້ເດ້. ທາງດີຢູ່ ແຕ່ວ່າຈະມີຕຳຫຼວດຈັບຄວາມໄວ. ອໍ. ນີ້ລົດລາວບັກຫຼາຍ ເຫັນບໍ່ ປ້າຍເຫຼືອງ. ນີ້ເດ້ ຄົນລາວມາຫຼາຍຂະໜາດເນາະ. ອັນນີ້ຕະຫຼາດແຈ້ງສະຫວ່າງ ສ່ວນຫຼາຍຄົນລາວມາຊື້ອັນນີ້ແຫຼະ ຢູ່ຕະຫຼາດນີ້ແຫຼະ ເຫືອກນະ. ຊື້ຫຍັງກໍໄດ້ ເຫືອກ ມັນຈະມີເຫືອກບໍ່ ຫຼືວ່າພວກອາຫານທະເລອີ່ຫຍັງນີ້ ສ່ວນຫຼາຍຄົນມາຊື້ຢູ່ນີ້. ມັນຖືກບໍ່ ຕະຫຼາດແຈ້ງສະຫວ່າງ ເອີ ມັນຖືກ. ເຮົາຂ້າມ ແບບ ເຮົາຂ້າມມາກໍເອົາລົດຂ້າມມາ ມັນກໍບໍ່ໄດ້ແພງປານໃດເນາະ. ສ່ວນຫຼາຍຄົນລາວຈະຂ້າມໄປໄທເນາະ ໄດ້ຂ້າມມາແລ້ວກະ ໜຶ່ງກໍເຕີມນ້ຳມັນ ສອງກໍຊື້ເຄື່ອງໃຊ້ສອຍຄົວເຮືອນ ຢູ່ແມັກໂຄມັນຖືກກ່ອນເດ້. ເພາະວ່າມັນໄດ້ຂ້າມມາແລ້ວເນາະ. ໄດ້ຂ້າມມາແລ້ວກໍຊື້ເຄື່ອງ ແລ້ວກໍຊື້ຂອງກິນຈັ່ງຊີ້ໄປ. ຄິດວ່າຂ້ອຍຊື້ໂຟມລ້າງໜ້າຢູ່ເຊເວັ່ນລາວມື້ຄືນນີ້ ເທົ່າໃດ? 95,000 100 ກວ່າບາດ 150 ບໍ່ຈັກ. ເອົ້າ ກໍບອກແລ້ວ 140 ບໍ່ຟ້າວຊື້ ກໍຍັງວ່າໄປອັນນັ້ນຈຶ່ງຊື້ໄປໄທ. ຂາດເລີຍ ຢ່າເປັນປະສົບການ. ໄປເຕີມນ້ຳມັນຢູ່ອັນນັ້ນເນາະ ບັດນີ້ ປຕທ ທຸກຄົນ ໄປເຈີກັນຢູ່. ໂອ້ ຄັນທາງບ້ານເຮົາເປັນຈັ່ງຊີ້ເນາະ 13 ໂອ້ຍ 13 ໃຕ້ເປັນຈັ່ງຊີ້ເນາະ. ຄັນເປັນທາງໄປຈາກປາກເຊຮອດວຽງຈັນນີ້ ຫ້ອຍ ບຶດດຽວອີ່ຫຼີ ຢຽບ 103 104 105 ນີ້ ຫ້ອຍ ແປັບດຽວ. ແຕ່ວ່າມັນກໍບໍ່ເມື່ອຍ ຄັນລົດ ຄັນທາງໄປນີ້ ຂັບລົດ ທາງດີອີກ ແຮງຄັກ. ເອີ ເຂົາເຈົ້າກໍແປງແລ້ວເດ້ ແປງດີຫຼາຍແລ້ວເດ້. ເອີ ຫຼາຍແລ້ວດຽວນີ້. ໄປຮອດສະຫວັນແມ່ນບໍ່? ຮອດທ່າແຂກ. ເອີ ຮອດທ່າແຂກ ຮອດສະຫວັນ ສະຫວັນກໍດີ ຈາກທ່າແຂກໄປສະຫວັນກໍດີຄືກັນ. ແຕ່ຈາກສະຫວັນໄປປາກເຊນີ້ກໍບໍ່ປານໃດ ກໍໂອເຄ. ເອີ ມັນຈະມີຂາດທາງອັນນັ້ນ ເປັນທາງທີ່ແບບເຂົາຕາບຫັ້ນນະ ເຂົາສ້ອມແຊມ. ແລ້ວມັນກໍຄືຫຼາຍແດ່ ລະແວກອັນແຕ່ສະຫວັນໄປ ຈາກເມືອງຄົງໄປ. ແມ່ນ ເມືອງຄົງໄປຮອດເຊ ສຸດຊາຍນະ ແຕ່ວ່າມັນຄືນ ເດ້ ອຸດອນທານີເດ້ ບໍ່ບອກຈັກຫຼັກເນາະ. ບໍ່ບອກ ຍັງວ່າຢູ່ ທາງແຍກ ຖະໜົນຢູ່ໄທເຂົາບໍ່ບອກກິໂລ. ບໍ່ ບາງທີ່ກໍບອກເດ້ ມັນຈະບອກວ່າເສັ້ນທາງເລກທີ່ເທົ່ານັ້ນເທົ່ານີ້. ໄປເຈີກັນ ເຕີມນ້ຳມັນກ່ອນເນາະທຸກຄົນ ຢູ່ ປຕທ. ນີ້ຮອດແລ້ວທຸກຄົນ ເຮົາຈະໃສ່ນ້ຳມັນກ່ອນເນາະ. ນີ້ລິດລະເທົ່າໃດເດ້ຢູ່ນີ້ເນາະ? ໃສ່ຂອງເຮົາຕົວໃດລະ? ມັນມີຫຼາຍເດ້ ເຫັນບໍ່? ມັນມີພາວເວີ ຫຼາຍຂະໜາດນະຢູ່ນີ້. ມັນມີແບບອັນນັ້ນ ຊຸບເປີ ນີ້ ດີເຊລໄດ້ 30 ບາດ. ຫຶ? ນີ້ດີເຊລມັນ ຂອງເຮົາແມ່ນຫຍັງ? ບໍ່ຈັກຄືກັນເດ້ນີ້. ຖາມເຂົາຈັກໜ່ອຍ. ແອັດຊັງ ມັນກໍວ່າ ເຕີມເຕັມຖັງ ຊິໝົດເທົ່າໃດນະທຸກຄົນ? ຕອນນີ້ປະມານເຄິ່ງຖັງນີ້. ສ່ວນຫຼາຍຄົນລາວກ່ອນຊິຂ້າມໄປໄທ ມັກມາເຕີມຢູ່ນີ້. ເດ້ ເຂົາຂຽນແອັດຊັງພາສາລາວຄືກັນນະ. ເອີ ອັນເບນຊິນ ດີເຊລແມ່ນກາຊວນ. ເອີ ເບນຊິນເນາະ. ເອີ ເບນຊິນ 95 ຕອນນີ້ ນັ້ນແຫຼະ. ແອັດຊັງເຕັມຖັງ. ເອີ ເດ້ ແອັດຊັງ ເອີ ຂຽນເປັນພາສາລາວ. ລິດລະຈັກບາດນະ ເບິ່ງດູ 64 ບາດບໍ່? ຫຶ? ບໍ່ຕິ. ລິດລະ 30 ບາດ. 30 ບາດຫວາ? ເອີ 30 ບາດ ລິດລະ 31 ບາດ. ໄດ້ຂຽນພາສາລາວໃສ່ ແອັດຊັງກາຊວນ. ລິດລະ 31 ບາດກັບ 2 ສະຕາງ. ກັບ ມັນຖືກເງິນກີບເທົ່າໃດວະ? ເລດເທົ່າໃດ? ບໍ່ຮູ້ເວີຍ. ເບິ່ງດູໃນອັນນີ້. ໂອ້ ເບິ່ງຈັ່ງໃດ ບໍ່ມີເນັດ. ໂອ້ ເທົ່າໃດເກາະ? ລິດໜຶ່ງ 31 ບາດ ກັບ 20 ສະຕາງບໍ່? 31.20 ຄູນເລດເງິນເທົ່າໃດ? 680 มั้ง ລອງເບິ່ງ 680 ຫວາ? ບໍ່ແມ່ນ 70 ຫວາ? ແປດ ລອງເບິ່ງແປດດູ. 680 ເນາະ. ເອົາ 21,200 ກີບ ຖືກກ່ອນຫວາ? ຖືກກ່ອນ ຄັນ 80 ເດ້. ແປດເທົ່າໃດ? 80 ຍັງຖືກຢູ່ເດ້ນີ້. ຄັນສົມມຸດເອົາ 90 ເບິ່ງ ເອົາເລດເນາະ 21 ຂອງມຶງໃສ່ຢູ່ລາວເທົ່າໃດ? 22,300 ກີບ. 22,300 ລື່ນກັນພັນກັບສີ່ 1,400 ກີບ. ລື່ນກັນ 1,000 ກີບນະ. ລື່ນກັນ 1,000 ກີບຕໍ່ລິດ. 1,400 ກີບ. ເຮີ້ຍ ເອົາເງິນມາຕິ. 700 ຢືມກ່ອນ ຍັງບໍ່ທັນແລກ. ເດ້ 700. ລໍສັກຄູ່ນະຄະ. ຄັບ. ລືມ ຍັງກົບຍັງບໍ່ທັນແລກເງິນນະທຸກຄົນ ກົບຊິໄປແລກຢູ່ອັນເຊັນທຣັນພຸ້ນລະ. ເອີ ເລື່ອນກັນ 1000 ກີບ 1000 ກີບຕໍ່ລິດ. ອັນນີ້ເຮົາເຕີມໄປຈັກລິດ? 22 ລິດ. ເບິ່ງເດີ 1400 ເອົາໄລ່ 1500 ເລີຍຊະ ຖ້ວນ ເລື່ອນກັນ 1500 ຄູນ 22.43 ເລື່ອນກັນປະມານ 50 ບາດ. ຂອບຄຸນຄ່ະ ຂອບໃຈ. ເອີ ຊິປະມານ 50 ບາດເດ້ ເລື່ອນກັນເດ້. 30 ກໍບໍ່ຫຼາຍ ກໍຖືວ່າໂອເຄຢູ່ ເພາະວ່າມັນນຳເຂົ້າໄປພຸ້ນເດ້. ທຸກຢ່າງມັນກໍຕ້ອງມີຄ່າລຸຍຮຽນ ຄ່າເສຍເວລາ ຄ່ານີ້ ຄ່າຂົນສົ່ງເດ້. ໄປ ເຮົາໄປຊອກອັນຊື້ຊິມກ່ອນເນາະ. ຢູ່ນີ້ບໍ່? ຫື? ເອີ ຊື້ ບໍ່ມີເນັດເດ້. ແຕ່ກ່ອນນີ້ຂ້າມໄປໄທນີ້ມັກມາເຊເວັ່ນນີ້ແຫຼະ ເພາະວ່າຢູ່ລາວຍັງບໍ່ມີເຊເວັ່ນເດ້. ໂອ້ ແມ່ນແລ້ວເນາະ. ນີ້ ເຊເວັ່ນລາວເຮົາກໍມີປີນີ້ມັ້ງ ປີກ່ອນ ປີກ່ອນຫວາ? ນີ້ຂ້າມມາໜອງຄາຍ ປຕທ ຕົວນີ້ແລ້ວກະເຊເວັ່ນ. ໄປ ເບິ່ງດູ ຄັນໄລ່ເປັນບາດ ຄູນເທົ່າໃດ? ຫົກແປດຫົກ ຫານ 690 50 ບາດ. ເອົ້າ ລື່ນກັນ ກໍທຳມະດາ. ໄປ ເທົ່າໃດຊິມ? ຈັກບາດ? 199 ບາດ ໃຊ້ເນັດ 1 ເດືອນຄ່ະ. 200 ບາດແລ້ວ ໄດ້ ຂໍຢາອົມກ່ອນເດີ ແຫມຄໍແຮງ. ຕ້ອງອົມຢາກ່ອນທຸກຄົນ ກົບເຈັບຄໍເນາະ. ຊື້ນ້ຳດື່ມຊະ ບໍ່ສະບາຍທຸກຄົນເອີຍ ເຈັບຄໍ. ແຊມເບິ່ງ ລາຄາເຊເວັ່ນຢູ່ໄທມັນຈະຖືກກວ່າຢູ່ລາວເດ້ທຸກຄົນ. ນ້ຳດ່າງ ຊື້ສອງ 55 ບາດ. ເອີ ຖືກກ່ອນ. ຮະ? ຄືບໍ່ໄປແວະກິນກ໋ວຍຕຽວແຄມທາງເອົາ? ເອີ ຍັງບໍ່ທັນກິນເຂົ້າເນາະທຸກຄົນ ພາກັນຍັງບໍ່ທັນກິນ. ໃສ່ເບວຕິ ໃສ່ເບວຕິ. ພາກັນຊື້ຊິມເນາະທຸກຄົນ. ບ່າວສີກໍຊື້ ເທົ່າໃດກໍ 190. ມຶງຊື້ບໍ່? ບໍ່ ກູບໍ່ໄດ້ຊື້ ກູຊິແຊນຳມຶງແຫຼະ. ເອີ ກໍຊື້ນ້ຳດື່ມ 200 ນະ ໄດ້ 200 ໂລດ 199 ບາດ 200 ບາດ. ແຕ່ຮູ້ສຶກວ່າຊິມໄທນີ້ຈະແພງກວ່າຊິມລາວ. ແພງແທ້ ເນາະ. ມັນໃຊ້ໄດ້ຈັກເດືອນ? ເດືອນໜຶ່ງ. ຄວາມໝາຍວ່າ ຄັນບໍ່ເຕີມເງິນອີ່ຫຍັງແລ້ວມັນໝົດບໍ່? ກັບໄດ້ແຊນວິດມາ ຮອງທ້ອງໜ້ອຍໜຶ່ງ. ເຮົາຊິໄປຊອກກິນອີ່ຫຍັງເນາະ ໃຫ້ບ່າວຄຳສີຖ່າຍຄລິບຕໍ່ໄປບາດນີ້. ສະຫຼຸບກະຖືວ່າອັນນັ້ນເນາະ ນ້ຳມັນຢູ່ໄທຖືກກ່ອນ ຖືກກ່ອນ 1500 ກີບ. ກໍໜ້ອຍດຽວກໍໄລ່ແລ້ວກໍໂອເຄຢູ່ ແຕ່ວ່າມັນກໍບໍ່ໄດ້ຫຼຸດ ເອົາ ຄັນໄລ່ຄ່າເດີນທາງຂ້າມມາຊີ້ນະ ຄັນຕັ້ງໃຈມາເຕີມຫັ້ນນະ. ແຕ່ຄັນຢູ່ລາວເບິດອີ່ຫຼີ ທຸກປ້ຳປິດເລີຍ ມັນກໍຄຸ້ມຄ່າຢູ່ເນາະ ຂ້າມມາເຕີມແບບຄ້າຍໆວ່າຢູ່ພຸ້ນບໍ່ເບິດເລີຍ. ກິນຮອງທ້ອງກ່ອນເນາະ. ໄປ ພວກເຮົາຊິໄປເຊັນທຣັນຕໍ່ເນາະທຸກຄົນ ແລ້ວກະໃຫ້ບ່າວສີຖ່າຍຄລິບ ຊິໄປແວະຫຍັງ ກິນຫຍັງ ເຮັດຫຍັງ ຝາກຕິດຕາມນະທຸກຄົນເນາະ. ໄປ ສວຍຢູ່ 4 ໂມງແລ້ວເດ້ 4 ແລ້ວ. ເອົ້າ ເຈີກັນຄລິບໜ້າທຸກຄົນ ບາຍບາຍ. ຊ່ວງນີ້ກະນ້ຳມັນຂາດເນາະ ຢູ່ໄທກະຖືວ່າບໍ່ຂາດ ມີແຕ່ຢູ່ລາວ ຢູ່ລາວກະຂາດບາງປ້ຳ ກະທົບທົ່ວໂລກນັ້ນນະ. ໂອ້ ແມ່ນ ສົງຄາມນີ້ໜັກໜ່ວງ. ກໍຂອບໃຈ FC ທຸກຄົນທີ່ເຕືອນເນາະ ກັກຕຸນນ້ຳມັນໄວ້ອີ່ຫຍັງ. ແຕ່ຕອນນີ້ຄົນລາວທຸກແຂວງ ເຫັນບໍ່ ປາກເຊ ຫຼວງພະບາງ ເຂົາເຮີກັນໄປເຕີມ ກັກຕຸນໄວ້ ໄປຊື້ໃສ່ ລົດຂ້ອຍກໍໄປເຕີມໄວ້ມື້ວານນີ້ ເຕັມຖັງຮຽບຮ້ອຍແລ້ວ. ເດ້ ລົດຄັນນີ້ກໍເຕັມຖັງແລ້ວເດ້. ເອົ້າ ເຈີກັນຄລິບໜ້າທຸກຄົນ ບາຍບາຍ.